ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ. ມາເດີ ມາກິນຕຳບັກຫຸ່ງກຸ້ງສົດມື້ນີ້. ເຮົາບໍ່ໄດ້ເຫັນກັນດົນເຕີບແລ້ວເນາະ, ດົນໆມາເຮັດກິນເທື່ອໜຶ່ງ. ຕັ້ງແຕ່ເຂົ້າພັນສາມາກະໄປວຽກຕະຫຼອດ. ມື້ນີ້ມາ ເຮົາມີຕຳບັກຫຸ່ງກຸ້ງສົດ, ມີເຂົ້າປຸ້ນ, ຜັກບົວລະພາຂອງມັກ ແລ້ວກະຜັກກະເສດ ແລ້ວກະຜັກບົ້ງ ປູກເອງຜັກບົ້ງ. ມາເດີ ມາເດີ ເພື່ອບໍ່ເປັນການເສຍເວລາ ເຮົາມາລຸຍກັນເລີຍ. ມາ ຊິເອົາກຸ້ງໃຫ້ເບິ່ງພີ່ນ້ອງ. ເບິ່ງແມ້ພີ່ນ້ອງເອີຍ ກຸ້ງສົດໆ. ກິນເຂົ້າສວຍໜ້ອຍໜຶ່ງມື້ນີ້ ຫາກະແລ້ວວຽກ. ກຸ້ງສົດ. ມາເດີ ມາເດີ. ສູດນ້ຳມັນກ່ອນ. ມາເດີພີ່ນ້ອງເດີ. ຫຸ່ງ ຫຳຜັກບົວລະພາ ຄັກໆໆ. ກຸ້ງສົດໆເລີຍພີ່ນ້ອງ. ກິນເຂົ້າສວຍມື້ນີ້ ຫິວເຂົ້າ. ຫິວເຂົ້າແຮງຈົນມືສັ່ນ. ແຊບໆ ພີ່ນ້ອງ. ແຊບໆ ພີ່ນ້ອງ ມາເດີ ມາເດີ. ຊິເບິດແລ້ວ. ຕຳພໍດີກິນ ຕຳຫຼາຍຢ້ານກິນບໍ່ໝົດ. ພໍດີອີ່ມ. ໂຕສຸດທ້າຍພີ່ນ້ອງ. ຄັກໆເລີຍ. ເຫ່ຍຢູ່ເລີຍ. ພໍດີໝົດພີ່ນ້ອງ ພໍດີອີ່ມ. ແຊບໆ ຕົກຈາກປາກ ຂໍໂທດຫຼາຍໆ ທີ່ວ່າກິນບໍ່ສຸພາບໃຫ້ເບິ່ງ ຫຼືວ່າເປັນແນວໃດກໍຂໍອະໄພເດີ. ສຳລັບຄລິບນີ້ ຈົບເທົ່ານີ້ເນາະ ມາມື້ໜ້າເຮົາຈັ່ງມາຕິດຕາມນຳກັນວ່າຊິກິນຫຍັງເນາະ ຊິມາອັດໃຫ້ເບິ່ງ ຊິພະຍາຍາມອັດຄລິບໃຫ້ດຸໆ ບັດນີ້ນະ. ຢ່າລືມກົດຕິດຕາມ ແລ້ວກໍກົດກະດິ່ງກິ້ງໆ ເພື່ອແຈ້ງເຕືອນແດ່ເດີ ເພື່ອເປັນກຳລັງໃຈ ໃຫ້ກຳລັງໃຈສາວເຂົ້າມ່ວນແດ່ເດີ. ສຳລັບມື້ນີ້ສະບາຍດີ ບາຍບາຍ.